ສະບາຍດີເນາະ, ມື້ນີ້ມາພົບກັນອີກເນາະ. ມື້ນີ້ຈະພາໄປຊອກຫາເນື້ອທີ່ຂອງຮູບວົງມົນ ວ່າໃນຮູບວົງມົນໜຶ່ງເນາະ ມັນຈະມີເນື້ອທີ່ເທົ່າກັບເທົ່າໃດເນາະ. ຄືດັ່ງທີ່ພວກເຮົາຮູ້ມາແລ້ວເນາະ ວ່າຈາກສູດເນາະ ເຮົາກໍມີສູດແມ່ນຕິ ເຮົາຈະມີສູດ ຈາກສູດທີ່ເຮົາເຄີຍນຳໃຊ້ທຸກມື້ວ່າ ຮູບວົງມົນ ເນື້ອທີ່ຂອງວົງມົນເນາະ ມັນຈະເທົ່າກັບ ປີຄູນກັບອາກຳລັງສອງ ເຮົາໃຊ້ມາຕະຫຼອດ ແຕ່ວ່າໃນມື້ນີ້ເຮົາຈະໄປເບິ່ງວ່າມັນໄດ້ສູດໂຕນີ້ມາໄດ້ແນວໃດເນາະ. ເປັນແນວໃດນັ້ນເບິ່ງນຳກັນເລີຍ. ກ່ອນອື່ນໝົດເນາະ ໃຫ້ເບິ່ງຈາກຮູບວົງມົນເນາະ ອັນນີ້ເປັນຮູບວົງມົນເນາະ. ຈາກຮູບວົງມົນໂຕນີ້ ຖ້າເຂົາໃຫ້ມາແນວນີ້ ເຮົາຊິຄິດໄລ່ເນື້ອທີ່ມັນໄດ້ແນວໃດ? ເຮົາເບິ່ງ ເຮົາອາດຈະບໍ່ຮູ້ວ່າໄດ້ມາຈາກໃສເນາະ ແຕ່ວ່າໃຫ້ເຮົາແບ່ງອອກເປັນສີ່ສ່ວນເທົ່າກັນເນາະ ແບ່ງຮູບວົງມົນອອກເປັນສີ່ສ່ວນເທົ່າກັນ ຈະໄດ້ສ່ວນທີໜຶ່ງ ສ່ວນທີສອງ ສ່ວນທີສາມ ແລ້ວກໍສ່ວນທີສີ່ ໃຫ້ເຮົາເອົາແຕ່ລະສ່ວນນັ້ນເນາະອອກມາເນາະ. ສົມມຸດເຮົາເອົາອອກມາເນາະ ອັນນີ້ເປັນສ່ວນທີໜຶ່ງ ກໍເອົາສ່ວນທີສອງມາຕໍ່ຢູ່ນີ້ ແລ້ວກໍເອົາສ່ວນທີສາມມາຕໍ່ຢູ່ນີ້ ເອົາສ່ວນທີສີ່ມາຕໍ່ຢູ່ນີ້ ຈະໄດ້ສ່ວນທີໜຶ່ງ ສ່ວນທີສອງ ສ່ວນທີສາມ ແລ້ວກໍສ່ວນທີສີ່ແມ່ນຕິ ໜຶ່ງ ສອງ ສາມ ສີ່ເນາະ. ຖ້າເອົາມາຕໍ່ກັນມັນຈະເປັນແນວນີ້ແມ່ນຕິ ແຕ່ວ່າຂ້າງນີ້ເນາະ ເຮົາຮູ້ບໍ່ມັນເທົ່າໃດເນາະ? ຂ້າງນີ້ຈະເປັນຂ້າງກົມໂຕນີ້ແມ່ນຕິ ຂ້າງກົມໆໂຕນີ້. ຍັງມີອີກຢ່າງໜຶ່ງເນາະ ໃນຮູບວົງມົນເນາະ ລວງຮອບທັງໝົດນີ້ເນາະ ທັງໝົດຈາກຈຸດນີ້ເນາະ ມາອ້ອມໂຕນີ້ ມາຮອດບ່ອນເກົ້າ ເພິ່ນເອີ້ນວ່າລວງຮອບ. ເຊິ່ງລວງຮອບຂອງຮູບວົງມົນເນາະ ເພິ່ນມີພີເທົ່າກັບ 2PR ແມ່ນຕິ ອັນນີ້ເປັນລວງຮອບເນາະ ແລະ ຢູ່ໃນນີ້ເນາະ ຢູ່ໃນນີ້ ຂ້າງນີ້ ຂ້າງນີ້ເນາະ ຂ້າງນີ້ ຖ້າວ່າເຮົາຈຳລອງເນາະ ມັນຈະເປັນເຄິ່ງໜຶ່ງຂອງລວງຮອບແມ່ນຕິ ຍ້ອນວ່າມັນມີສອງທ່ອນເນາະ ເຮົາແບ່ງອອກເປັນສີ່ສ່ວນແລ້ວເນາະ ມັນເປັນສອງສ່ວນ ສະແດງວ່າຈາກນີ້ມາຫານີ້ ມັນຈະເປັນເຄິ່ງໜຶ່ງຂອງລວງຮອບ ໝາຍຄວາມວ່າຢູ່ນີ້ຈະເປັນພີຫານສອງ ນີ້ກໍຈະເປັນພີຫານສອງຄືກັນ ແລ້ວກໍຂ້າງນີ້ ຂ້າງນີ້ກັບຂ້າງນີ້ມັນຈະເປັນຂ້າງດຽວກັນ ສະແດງວ່າເປັນອາ ແລະ ຖ້າເຮົາແບ່ງອີກເນາະ ສົມມຸດວ່າເຮົາແບ່ງອີກເນາະ ສົມມຸດເຮົາແບ່ງໂຕນີ້ອອກເປັນຫຼາຍໆຮູບເນາະ ມັນນ້ອຍກວ່າອີກ ມັນກໍຈະໄດ້ນ້ອຍໆຈາກນີ້ເນາະ ຕໍ່ໆໆໆໄປແບບນີ້ເນາະ ຕໍ່ໆໆໆໄປເນາະ ຈົນເປັນແບບນີ້ຫັ້ນນະເນາະ. ແລ້ວກໍຂ້າງນີ້ເນາະ ກໍຄືກັນເນາະ ມັນກໍຈະເປັນພີຫານສອງຄືເກົ່າ ອັນນີ້ກໍຈະເປັນອາຄືເກົ່າ. ແລະ ຖ້າວ່າເນາະ ເຮົາແບ່ງໃຫ້ມັນນ້ອຍອີກເນາະ ສົມມຸດເຮົາແບ່ງໃຫ້ມັນນ້ອຍກວ່ານີ້ອີກ ໃຫ້ເຮົາສາມາດໄລ່ມາໄດ້ເນາະ ເຮົາແບ່ງມັນນ້ອຍອີກຈົນມັນເປັນເສັ້ນ ເກືອບເປັນເສັ້ນຊື່ເນາະ. ສົມມຸດເນາະ ເຮົາແບ່ງ ແບ່ງ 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 ແບ່ງໄປ ມັນກໍຈະເປັນນ້ອຍໆຂຶ້ນມາແນວນີ້ ນ້ອຍໆໆໆໄປແມ່ນຕິ ມັນເປັນປະມານນີ້ຫັ້ນນະເນາະ ນະ. ແລະ ຂ້າງນີ້ເນາະ ຂ້າງນີ້ມັນກໍຍັງເປັນພີສ່ວນສອງ ແລ້ວກໍຂ້າງນີ້ມັນກໍຍັງເປັນພີສ່ວນສອງອີກ ຂ້າງນີ້ມັນກໍເປັນອາຄືເກົ່າ. ແລະ ຖ້າເຮົາແບ່ງອີກ ເຮົາຈົນມັນເປັນແບບເສັ້ນຊື່ຕິດກັນເລີຍເນາະ ມັນກໍຈະໄດ້ເນາະ ກໍຈະໄດ້ເປັນຮູບແບບນີ້ເລີຍເນາະ ມັນກໍຈະໄດ້ເປັນຫຼາຍເສັ້ນຊື່ຕິດກັນເນາະ ຫຼືວ່າມັນຈະໄດ້ເປັນລັກສະນະເປັນຮູບສີ່ແຈສາກແບບນີ້ເລີຍ. ເຊິ່ງຂ້າງນີ້ຈະເປັນພີຫານສອງ ແລ້ວກໍຂ້າງນີ້ກໍຈະເປັນອາຄືກັນ. ຍ້ອນວ່າເຮົາແບ່ງເນາະ ຖ້າເຮົາແບ່ງໃຫ້ມັນນ້ອຍໆແມ່ນຕິ ແຕ່ວ່າເຮົາແບ່ງເນາະ ສົມມຸດອັນນີ້ເຮົາຂີດເປັນເສັ້ນຊື່ຕິດກັນ ຕິດກັນ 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 ຕິດກັນເນາະ ມັນກໍຈະເປັນແຕ່ລະເສັ້ນຊື່ຕິດກັນ ຕິດກັນ ຕິດກັນຢູ່ນີ້ ຈົນມັນກາຍເປັນຮູບສີ່ແຈສາກໂຕນີ້ເລີຍ. ສະນັ້ນເນາະ ເຮົາຈຶ່ງເອົາຊອກຫາເນື້ອທີ່ຂອງຮູບສີ່ແຈສາກໂຕນີ້ເນາະ ຖອນເອົາເນື້ອທີ່ຂອງຮູບສີ່ແຈສາກໂຕນີ້ ມັນຈຶ່ງເທົ່າກັບພື້ນ ລວງຍາວຄູນໃຫ້ກັບລວງກວ້າງ ຫຼືວ່າລວງກວ້າງຄູນກັບລວງຍາວແມ່ນຕິ ຈຶ່ງໄດ້ເປັນພີຫານສອງນີ້ເນາະ ຄູນໃຫ້ກັບ R ແມ່ນຕິ? ເຊິ່ງວ່າ P ຂອງເຮົາເນາະ P ແມ່ນລວງຮອບ ມັນເທົ່າກັບ 2πR ຈະໄດ້ເນາະ S ຂອງຮູບສີ່ແຈສາກຕົວນີ້ ມັນຈຶ່ງເທົ່າກັບ ເປັນຢູ່ 2πR ຫານໃຫ້ກັບ 2 ເນາະ ຄູນໃຫ້ກັບ R 2 ກັບ 2 ຫານກັນເທົ່າ 1 ໝົດໄປເນາະ ຈຶ່ງເທົ່າກັບ πR πR ຕົວນີ້ຄູນໃຫ້ກັບ R ເທົ່າກັບ πR ກຳລັງ 2 ເນາະ ແລະ ເນື້ອທີ່ຂອງຮູບສີ່ແຈຕົວນີ້ເທົ່າກັບ πR ກຳລັງ 2 ເນາະ ເຊິ່ງວ່າເນາະ ເຊິ່ງວ່າເນາະ ເຮົາເບິ່ງວ່າເນື້ອທີ່ຂອງວົງມົນຕົວນີ້ເນາະ ເນື້ອທີ່ຂອງວົງມົນຕົວນີ້ ທັງໝົດຕົວນີ້ນະເນາະ ຖ້າວ່າເຮົາແຍກໄປແລ້ວ ມັນຈະໄດ້ເປັນເນື້ອທີ່ຂອງຮູບສີ່ແຈສາກເລີຍເນາະ. ສະນັ້ນໝາຍຄວາມວ່າເຮົາຈຶ່ງໄດ້ເນາະ ເຊິ່ງວ່າເນື້ອທີ່ຂອງຮູບສີ່ແຈສາກນີ້ເທົ່າກັບເນື້ອທີ່ຂອງຮູບວົງມົນເນາະ. ດັ່ງນັ້ນ ເຮົາຈຶ່ງໄດ້ເນາະ ເນື້ອທີ່ຂອງຮູບວົງມົນເທົ່າກັບ π ຄູນກັບລັດສະໝີກຳລັງ 2 ເນາະ. ຈຶ່ງໄດ້ສູດທີ່ວ່າເຮົານຳໃຊ້ຢູ່ໃນທຸກມື້ນີ້ເນາະ ວ່າເນື້ອທີ່ຂອງວົງມົນເນາະ ເທົ່າ πR ກຳລັງ 2 ຍ້ອນວ່າມັນໄດ້ມາຈາກເຮົາພິສູດຢູ່ນີ້ເນາະ ຈາກການແຍກມາແນວນີ້ເນາະ ມັນຈຶ່ງໄດ້ແນວນີ້ເນາະ. ກໍໝົດເທົ່ານີ້ເນາະ. ຖ້ານ້ອງໆຄົນໃດເນາະ ຍັງມີບ່ອນໃດຂ້ອງຄາໃຈເນາະ ຍັງຢາກຖາມກໍຖາມໄດ້ເລີຍເນາະ. ເອົາ ຂອບໃຈ.